ລ່າສຸດເກີດເຫດນັກທ່ອງທ່ຽວຊາວຕ່າງຊາດຕີກັນຢູ່ເຂດສີຫອມ ເມືອງຈັນທະບູລີ ນະຄອນຫຼວງວຽງຈັນ. ສະບາຍດີທ່ານຜູ້ຊົມ, ກັບມາພົບກັບຊ່ອງ Talk the News ແລະ ຫົວຂໍ້ທີ່ເຮົາຢາກຈະນຳສະເໜີໃນມື້ນີ້ ກະເປັນເລື່ອງຂອງປີໃໝ່ເນາະ, ຈະອັບເດດເຫດການທີ່ມັນເກີດຂຶ້ນໃນຊ່ວງປີໃໝ່ລາວເນາະ. ເຊື່ອວ່າປີໃໝ່ລາວນີ້ກະຖືວ່າເປັນປີທີ່ຄຶກຄັກເນາະ, ຫວັງວ່າທ່ານຜູ້ຊົມກະຈະຫຼິ້ນປີໃໝ່ຢ່າງມີຄວາມສຸກ ແລະກະປອດໄພທຸກຄົນເນາະທ່ານຜູ້ຊົມ. ແລະ ໃນມື້ນີ້ເອງ ເຮົາຈະມາອັບເດດເຫດການທີ່ມັນເກີດຂຶ້ນ ກໍຄືນັກທ່ອງທ່ຽວຊາວຕ່າງຊາດໄດ້ທະເລາະວິວາດກັນຢູ່ແຖວເຂດສີຫອມ ເປັນບູດເນາະ, ບູດເບຍ. ແຕ່ເຮົາຈະເວົ້າໃນຫົວຂໍ້ຕໍ່ໄປເນາະທ່ານຜູ້ຊົມ, ເຮົາຈະເກັບພາບທີ່ເກີດເຫດການທະເລາະວິວາດຂຶ້ນເນາະ ຢູ່ແຖວເຂດສີຫອມ, ດຽວເຮົາຈະເກັບມາຝາກທ່ານຜູ້ຊົມ. ແຕ່ເຮົາຈະມາເວົ້າເຖິງສົງການໃນປີນີ້ກ່ອນເນາະ, ກໍຄື 2025 ຫຼືວ່າ 2568. ສົງການປີນີ້ກໍຖືວ່າເປັນປີທີ່ຄຶກຄື້ນນະທ່ານຜູ້ຊົມ, ໂດຍສະເພາະແມ່ນປະເທດໄທ. ປະເທດໄທກໍຖືວ່າຄຶກຄື້ນ ເພາະວ່າເຮົາກໍຕິດຕາມເພຈຂ່າວຕ່າງໆ ທີ່ເຫັນເຂົາເຈົ້າໄດ້ອັບເດດເຫດການໃນການຫຼິ້ນປີໃໝ່ ເທດສະການປີໃໝ່ເນາະ, ກໍຖືວ່າຄຶກຄື້ນຫຼາຍຢູ່ປະເທດໄທ. ບໍ່ວ່າຈະເປັນນາຍົກລັດຖະມົນຕີໄທ ຫຼືວ່າຕ່າງໆເນາະ ທີ່ເຂົາເຈົ້າໄດ້ໄປຫຼິ້ນປີໃໝ່ ກໍຖືວ່າຄຶກຄື້ນ. ອັນນີ້ກໍຖືວ່າຕາມ່ວນຊື່ນຫຼາຍເນາະທ່ານຜູ້ຊົມ. ແລະ ລາວເອງກໍຖືວ່າຄຶກຄື້ນເຊັ່ນກັນ, ໂດຍສະເພາະແມ່ນຫຼວງພະບາງ, ນະຄອນຫຼວງວຽງຈັນ ແລະ ກໍວັງວຽງເນາະທ່ານຜູ້ຊົມ. ແຕ່ວ່າຫຼັກໆແທ້ກໍຈະເປັນຫຼວງພະບາງ, ເພາະວ່າຫຼວງພະບາງເປັນເມືອງມໍລະດົກໂລກເນາະ, ເມືອງມໍລະດົກໂລກທີ່ມີນັກທ່ອງທ່ຽວຫຼາຍທີ່ສຸດເນາະ. ຖືວ່າພາບທີ່ຂຶ້ນໃນຕອນນີ້ກໍຄືຈະເປັນພາບທີ່ມີການຫຼິ້ນ ຫຼືວ່າມີການຫົດນ້ຳກັນຢູ່ທີ່ຫຼວງພະບາງ ແລະ ວັງວຽງເອງກໍຖືວ່າບໍ່ປານໃດເນາະ ວັງວຽງເນາະ, ເພາະວັງວຽງສ່ວນຫຼາຍຈະເໝາະແກ່ການໄປທ່ຽວນັ່ງຊິວຫຼາຍກວ່ານະທ່ານຜູ້ຊົມ. ແຕ່ວ່າໃນຊ່ວງສົງການແທ້ກໍຄຶກຄື້ນຢູ່, ແຕ່ວ່າອາດຈະບໍ່ສູ້ນະຄອນຫຼວງວຽງຈັນ ແລະ ກະຫຼວງພະບາງ, ແລະ ນະຄອນຫຼວງວຽງຈັນເອງກໍຈະບໍ່ສູ້ຫຼວງພະບາງ ເພາະວ່າຫຼວງພະບາງເປັນເມືອງມໍລະດົກໂລກ ກໍຄືຢ່າງທີ່ເຮົາເວົ້າໄປເນາະ, ກໍຄືຄົນໃນນະຄອນຫຼວງວຽງຈັນນີ້ ເຂົາຈະໄປທ່ຽວຫຼວງພະບາງຫຼາຍກວ່າ. ແຕ່ວ່າໃນນະຄອນຫຼວງວຽງຈັນກໍຄຶກຄື້ນຄືກັນທ່ານຜູ້ຊົມ, ເພາະວ່າມີບູດເບຍຢູ່ແຄມຂອງ ແລະ ກະບູດເບຍຢູ່ສີຫອມ ແລະ ເຫດການທີ່ມັນເກີດຂຶ້ນກໍຄືເກີດຢູ່ທີ່ສີຫອມ. ແລະ ໃນບັດນີ້ເນາະ ເຮົາຈະຂຶ້ນພາບໃຫ້ທ່ານຜູ້ຊົມໄດ້ເບິ່ງວ່າເຫດການທີ່ມັນເກີດຂຶ້ນເປັນແນວໃດເນາະ, ດຽວເຮົາໄປຮັບຊົມຮັບຟັງພ້ອມໆກັນເລີຍ. ແລະ ທີ່ຜ່ານໄປກໍຄືພາບເຫດການທີ່ມັນເກີດຂຶ້ນທ່ານຜູ້ຊົມເນາະ. ແນ່ນອນແຫຼະ ການທີ່ເກີດເຫດການແບບນີ້ ມັນກໍບໍ່ເໝາະສົມປານໃດ. ແລະ ສຳລັບນັກທ່ອງທ່ຽວຕ່າງຊາດເນາະ ບໍ່ວ່າຈະທ່ຽວປະເທດໃດກໍຢ່າ ບໍ່ຢາກໃຫ້ເກີດເຫດການແບບນີ້ ເພາະວ່າມັນບໍ່ເໝາະສົມ ແລ້ວກໍແນ່ນອນແຫຼະ ຜົນກະທົບຄືໂຕຂອງເຂົາເຈົ້າເອງ. ກໍຄືໃນເມື່ອບໍ່ນານມານີ້ເນາະ ທີ່ໄທກໍຈະມີນັກທ່ອງທ່ຽວຊາວຕ່າງຊາດທີ່ອາລະວາດ ແລ້ວມີເຈົ້າໜ້າທີ່ໄປຈັບກຸມສາມສີ່ຄົນ ກໍບໍ່ແພ້ນະ ກໍບໍ່ໄຫວຄົນດຽວນະ. ແນ່ນອນແຫຼະ ເຮັດແບບນັ້ນມັນກໍມີຜົນກະທົບຕໍ່ການເດີນທາງແມ່ນບໍ່? ມີປະຫວັດເສຍຂອງການເດີນທາງ ອາດຈະຖືກດຳເນີນຄະດີ ອາດຈະຖືກຈັບກຸມຕົວ. ຖ້າຫາກວ່າມັນຮ້າຍແຮງ ແນ່ນອນມັນກໍອາດຈະຖືກແບລັກລິສອອກຈາກປະເທດນັ້ນເລີຍ ບໍ່ສາມາດເຂົ້າປະເທດນັ້ນໄດ້ອີກ. ອັນນີ້ເວົ້າເຜື່ອໄວ້ເນາະ ບໍ່ວ່າຈະເປັນລາວໄປທ່ຽວຕ່າງປະເທດ ບໍ່ວ່າຈະເປັນຄົນຕ່າງປະເທດມາທ່ຽວລາວ ບໍ່ວ່າຈະເປັນຄົນລາວທ່ຽວໄທ ຄົນໄທທ່ຽວລາວເນາະ ບໍ່ຢາກໃຫ້ເກີດເຫດການແບບນີ້ເນາະທ່ານຜູ້ຊົມ. ແນ່ນອນ ເຮົາຕ້ອງເຄົາລົບກົດໝາຍຂອງແຕ່ລະປະເທດເນາະ. ແລະ ນີ້ກໍຈະເປັນຂໍ້ມູນເລັກໆນ້ອຍໆ ທີ່ເຮົາເກັບມາຝາກທ່ານຜູ້ຊົມ ແລະ ໃນຊ່ວງປີໃໝ່ ຫວັງວ່າທຸກຄົນຈະຫຼິ້ນຢ່າງມີຄວາມສຸກແມ່ນບໍ່? ແລະ ກໍຂໍໃຫ້ທຸກຄົນຈົ່ງມີສຸຂະພາບແຂງແຮງ ໄປໃສມາໃສກໍມີສະຕິ ຂັບຂີ່ປອດໄພ. ແລະ ກ່ອນອື່ນກໍຕ້ອງຂໍອະໄພທ່ານຜູ້ຊົມເນາະ ທີ່ມີສຽງລົບກວນ ເພາະວ່າເຮົາອັດໃນຮ້ານເນາະ ເພາະວ່າຕອນນີ້ເຮົາຢູ່ຮ້ານ ຢູ່ແຄມທາງ ກໍເລີຍມີລົດທ່ຽວໄປໆມາໆ ແລະ ເຮັດໃຫ້ມີສຽງລົບກວນ ກໍຕ້ອງຂໍອະໄພ. ແລະ ທັງໝົດກໍຄືສິ່ງທີ່ເຮົາຢາກຈະນຳສະເໜີໃນມື້ນີ້ ແລະ ສຳລັບທ່ານໃດທີ່ເບິ່ງຄລິບຂອງເຮົາແລ້ວ ຮູ້ສຶກວ່າຄລິບຂອງເຮົາມີສາລະ ຫຼືວ່າມີປະໂຫຍດ ກໍຢ່າລືມກົດຕິດຕາມຊ່ອງ ເພື່ອເປັນກຳລັງໃຈໃຫ້ເຮົາໄດ້ຜະລິດຄລິບດີໆແບບນີ້ອອກມາເລື້ອຍໆ ຫຼື ສຳລັບທ່ານໃດທີ່ ຫຼືວ່າມີຂໍ້ມູນຢາກປະກອບສ່ວນ ກໍສາມາດຝາກໄວ້ໄດ້ພາຍໃຕ້ຄອມເມັນຂອງເຮົາ ແລະ ເຮົາຈະເຂົ້າໄປອ່ານ ແລະ ກໍຕອບແລກປ່ຽນປະສົບການນຳກັນ. ແລະ ທັງໝົດກໍຄືສິ່ງທີ່ເຮົາຢາກຈະນຳສະເໜີໃນມື້ນີ້ເນາະ. ຢ່າລືມກົດຕິດຕາມຊ່ອງ ເພື່ອເປັນກຳລັງໃຈໃຫ້ກັນເດີ. ຂໍຂອບໃຈ.